ບໍ່ຮູ້ວ່າຄູ່ອື່ນຈະເປັນຄືກັນບໍ່, ທຸກໆມື້ບໍ່ມີຫຍັງ ຄິດຫາແຕ່ແນວກິນ. ເລື່ອນຕິກຕັອກໄປໃສ ເຫັນແນວກິນກໍແທັກຫາກັນ. ສະບາຍດີ, ເຮົາເອງຊື່ພູມ ເປັນຄົນລາວທີ່ເຮັດວຽກຢູ່ໄທ. ມື້ນີ້ເຮົາຢູ່ກັນທີ່ບັນທັດທອງ. ມື້ນີ້ເຮົາຈະພາທຸກຄົນໄປກິນບຸບເຟປີ້ງຍ່າງເກົາຫຼີ ຊື່ຮ້ານວ່າເຈຈູບາບີຄິວ ຊຶ່ງຮ້ານເພິ່ນຈະຕັ້ງຢູ່ຕົງກັນຂ້າມກັບຮ້ານໝູທອດຄົນເມືອງບັນທັດທອງ. ພໍມາຮອດເຮົາກໍແຈ້ງກັບພະນັກງານເພິ່ນ, ພະນັກງານເພິ່ນກໍຈະໃຫ້ເຮົາລໍຄິວ. ໂຊກດີໃນມື້ທີ່ເຮົາໄປລູກຄ້າບໍ່ຫຼາຍ, ລໍຖ້າຄິວບໍ່ດົນເຮົາກໍໄດ້ຄິວແລ້ວ. ຫຼັງຈາກນັ້ນພະນັກງານເພິ່ນກໍຈະແນະນຳໃຫ້ເຮົາຂຶ້ນໄປທີ່ຊັ້ນ 3. ທາງຂຶ້ນອາດຈະຄັບແຄບໜ້ອຍໜຶ່ງ. ບັນຍາກາດພາຍໃນຮ້ານກໍຈະປະມານນີ້ເນາະ, ຮ້ານເພິ່ນກໍຈະບໍ່ໄດ້ໃຫຍ່ຫຼາຍ. ຈາກນັ້ນພະນັກງານເພິ່ນກໍຈະມາເສີບເມນູໃຫ້ເຮົາ. ບອກໄດ້ເລີຍວ່າເມນູເພິ່ນຫຼາຍອີ່ຫຼີ, ມີທັງຂອງຫວານ ແລະ ຂອງຄາວ. ນ້ຳຈິ້ມເພິ່ນກໍຈະມີໃຫ້ປຸງເອງ, ໃຜມັກແບບໃດກໍສາມາດປຸງເອງໄດ້ເລີຍ. ຫຼັງຈາກສັ່ງເມນູໄປແລ້ວ, ລະຫວ່າງລໍກໍຈະມີພະນັກງານເພິ່ນມາແນະນຳ. ຖ້າເຮົາໄປຣີວິວຮ້ານໃນກູເກີນແມັບ, ທາງຮ້ານເພິ່ນກໍຈະມີເນື້ອພິເສດໃຫ້ເຮົາຄົນລະຈານ. ເຄື່ອງດື່ມກໍຈະມີພວກນ້ຳດື່ມ, ສະມູດຕີ້, ເອສ. ເຮົາສາມາດຈິບໄດ້ບໍ່ອັ້ນເລີຍເນາະ, ເນື່ອງຈາກວ່າເຮົາຈ່າຍເພີ່ມແລ້ວ. ນັ່ງລໍຖ້າບໍ່ດົນ ເນື້ອທີ່ເຮົາສັ່ງກໍຈະມາເສີບ. ແອບກະຊິບໄວ້ວ່າທີ່ນີ້ເພິ່ນຈະເສີບເປັນຈານນ້ອຍ. ສຳລັບໃຜທີ່ກິນຫຼາຍ ແນະນຳວ່າເທື່ອແລກໃຫ້ສັ່ງມາຫຼາຍເລີຍ. ແລະ ທີເດັດຂອງຮ້ານນີ້ທີ່ເຮັດໃຫ້ເຮົາຢາກມາເນາະ ກໍຄືແຊວມອນ ແລະ ກຸ້ງດອງທີ່ເພິ່ນເສີບໃຫ້ເຮົາບໍ່ອັ້ນ, ກິນແບບຈຸກໆກັນໄປເລີຍ. ສຳລັບໃຜທີ່ກຳລັງລັງເລຢູ່ວ່າຈະໄປຮ້ານໃດດີ, ລອງມາຮ້ານນີ້ລອງເບິ່ງ, ເຜື່ອອາດຈະແມ່ນຮ້ານທີ່ເຈົ້າກຳລັງຕາມຫາຢູ່. ແລະ ນີ້ກໍເປັນຄ່າເສຍຫາຍຂອງເຮົາໃນມື້ນີ້. ທຸກຄົນຄິດວ່າລາຄານີ້ຄຸ້ມບໍ່? ສ່ວນຕົວເຮົາເອງຄິດວ່າຄຸ້ມ, ໄດ້ກິນທັງເນື້ອຍ່າງ ແລະ ໄດ້ກິນທັງກຸ້ງດອງ, ແຊວມອນດອງ, ຈົບຄົບໃນທີ່ດຽວ. ຄລິບນີ້ຄົງຕ້ອງລາກັນພຽງແຕ່ເທົ່ານີ້. ຄລິບໜ້າທຸກຄົນຢາກໃຫ້ເຮົາໄປຣີວິວຮ້ານໃດ ຄອມເມັນໄວ້ໄດ້ເລີຍ. ສຸດທ້າຍນີ້ຝາກທຸກຄົນກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປ.